ມື້ນີ້ກໍເຂົ້າຄົວອີກແລ້ວເດີ ມາ ມາ ມາແກງໜໍ່ໄມ້ກັນ ກຽມລຽບເດີທຸກຄົນ. ນີ້ຍ່ອງຢານາງເນາະ ເຮົາກໍເອົານ້ຳຢານາງມາໃສ່ໜໍ່ໄມ້ເນາະ ເຮົາຕົ້ມໄວ້ລຽບຮ້ອຍແລ້ວເນາະ ຈະເປັນໜໍ່ໄມ້ສັງໄພເດີທຸກຄົນເນາະ. ຫຼັງຈາກນັ້ນແລ້ວກໍຄ້າງໝໍ້ຂຶ້ນເລີຍ ເອົານ້ຳປາແດກໃສ່ເນາະ ຫຼາຍໆ ແລ້ວກໍເທລົງໄປເນາະ. ເຄື່ອງຈະມີເຫັດແດ່ ເຫັດເຜືອງເນາະ ເຫັດຫູໜູ ເຫັດຫຍັງຫຼາຍແຮງທຸກຄົນ ບອກເລີຍວ່າຄົບຊຸດເນາະມື້ນີ້. ແລ້ວກໍຄົນເລ ຄົນເລເນາະ ໂອ້ຍ ເປັນຕາແຊບແທ້ເນາະ. ນີ້ໜູອອງກໍເອົາໃສ່ເນາະ ເອົາຂະເບືອລົງໄປໝໍ້ພົດ ແລ້ວກໍຂອບໃຈມືກ້ອງເດີ ພໍ່ບອຍ ຜູ້ໃດຈັບກ້ອງໃຫ້ກໍໄດ້ທຸກຄົນເອີຍ ໃຈດີແຮງບໍ່ລະ ສາຍເປຂະໜາດ. ນີ້ນ້ອງອອງກໍຊິເອົາຜັກລົງໄປໃສ່ເນາະທຸກຄົນ. ຫຼັງຈາກທີ່ໃສ່ຜັກແລ້ວ ກໍໜ້າຕາຊິເປັນປະມານນີ້ເດີ ໝໍ້ພົດອົວະໆໆໆເລີຍເດີ. ຫຼັງຈາກນັ້ນແລ້ວຍັງບໍ່ພໍອີກ ແກງໜໍ່ໄມ້ແລ້ວນະ ຜັດຜັກອີກເນາະທຸກຄົນເນາະ. ເບິ່ງແດ່ ກິນໄປເຄິ່ງໜຶ່ງ ຖິ້ມໄປເຄິ່ງໜຶ່ງ ບໍ່ເປັນຫຍັງເນາະ ເອົາເກືອແປ້ງນົວລົງໄປທຸກຄົນ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ພໍ່ບອຍເຂົ້າຄົວເອງເດີມື້ນີ້ເນາະ ແຕ່ງຊ່ອຍກັນ ຄົນລະໄມ້ຄົນລະມືນີ້ ເປັນຕາກິນບໍ່ທຸກຄົນ? ພໍ່ບອຍລາວມັກເຜັດໆໄດ໋ເນາະ ແລ້ວກໍແບບເປັນຕາແຊບນະ. ນີ້ເຫັນບໍ່ ໜູອອງກໍມາຄົນເລເນາະ. ຫຼັງຈາກທີ່ພໍ່ບອຍຄົວແລ້ວ ພໍ່ບອຍກໍເມື່ອຍແຮງວ່າຊັ້ນ ຮ້ອນແຮງນະທຸກຄົນເນາະ ຫາບໍ່ໄດ້ອີກແລ້ວເນາະ ຫົວໜ້າມາແຕ່ງກິນໃຫ້ກິນນີ້ຫາໄດ້ຍາກ. ຫຼັງຈາກນັ້ນແລ້ວແມ່ຫວັງກໍມາຊຸບອີ່ຫຍັງອີກເນາະ ຫຼາຍແຮງ ຊຸບອີ່ຫຍັງ ຍໍບໍ່ ອີ່ຫຍັງນີ້ແຫຼະເນາະ. ເອົາ ທຸກຄົນເປັນຈັ່ງໃດ ມາເບິ່ງແລ້ວເປັນຕາແຊບບໍ່ເນາະ? ພາບນີ້ກໍຈະບໍ່ໄດ້ເອົາການກິນມາໃຫ້ເບິ່ງເນາະ ມີແຕ່ແຕ່ງໃຫ້ກິນເນາະທຸກຄົນ. ພໍ່ບອຍກໍຍວກອີກແລ້ວທຸກຄົນ ປຽວປາກແມ່ນບໍ່? ແຊບ ມາເດີ ມາກິນ.